ຂໍຈະເລີນພອນອອກຕົນຍາດໂຍມທີ່ກຳລັງຮັບຟັງຮັບຊົມລາຍການໃນຂະນະນີ້. ມື້ນີ້ອາດຕະມາຈະໄດ້ມາອະທິບາຍ ຫຼືວ່າມາເທດກ່ຽວກັບສິນຫ້ານະ. ຫວັງວ່າອອກຕົນໂຍມຈະເຂົ້າໃຈ. ພະອາຈານຕັ້ມເພິ່ນໄດ້ເທດມາແລ້ວ ມີຢູ່ສີ່ຂໍ້ ເພິ່ນໄດ້ມອບໝາຍໃຫ້ຂ້ານ້ອຍ ຫຼືອາດຕະມາເອງ ຄືຂໍ້ສຸດທ້າຍເນາະ ຄືຂໍ້ສຸລາເມນະ. ຂໍ້ນີ້ສຳຄັນຫຼາຍແມ່ນອອກຕົນຍາດໂຍມນະ. ຖ້າເຮົາປະພຶດຜິດໃນຂໍ້ນີ້ ມັນຈະຕໍ່ເນື່ອງຂໍ້ສີ່ເຖິງຂໍ້ໜຶ່ງພຸ້ນແຫຼະ ຈະຕິດຕໍ່ກັນເລີຍ ຖ້າເຮົາຜິດສິນຂໍ້ນີ້. ສຸລາເມຄືຫຍັງ? ເພິ່ນຍົກເວັ້ນຈາກການດື່ມສິ່ງທີ່ມຶນເມົາຕ່າງໆ ສິ່ງເສບຕິດຕ່າງໆ. ອອກຕົນຍາດໂຍມຈະເຂົ້າໃຈວ່າດື່ມແຕ່ສິ່ງທີ່ມຶນເມົາ. ເພິ່ນໝາຍເຖິງການກິນຢາບ້າ ສູບຝິ່ນ ເຮໂຣອິນຕ່າງໆ ວ່າຈະເປັນສິ່ງເສບຕິດ ເພິ່ນຈະຍົກເວັ້ນເນາະ ຍົກເວັ້ນ. ຖ້າເຮົາເຮັດເປັນຈັ່ງໃດ? ຈະມີໂທດຕາມເຮົາມາ ຜົນເສຍຕາມເຮົາມາຫຼາຍຢ່າງນະ. ຄືວ່າເຮົາເຮັດແລ້ວ ດື່ມໄປແລ້ວ ເສຍເງິນ ເສຍເງິນບໍ່ແລ້ວ ຍັງມາເສຍສຸຂະພາບນະ ເສຍສຸຂະພາບແລ້ວ ດື່ມຫຼາຍກໍຂີ່ລົດຍານພາຫະນະຕ່າງໆ ເກີດອຸບັດຕິເຫດ ເຖິງແກ່ຄວາມຕາຍໄດ້. ນີ້ ດື່ມຫຼາຍເປັນຈັ່ງໃດ? ຂາດສະຕິເນາະ ຂາດສະຕິ ກັບມາເຮືອນມາຊານ ຜິດລູກຜິດເມຍ ເຮັດໃຫ້ຄອບຄົວເຮືອນຊານນີ້ແຕກແຍກນະ ບໍ່ມີຄວາມສຸກ ແລ້ວກໍເຮັດໃຫ້ເຮົານີ້ເສຍກຽດອີກ ເສຍສັກສີ ຖ້າເຮົາດື່ມ ຫຼືວ່າເຮັດສິ່ງເຫຼົ່ານີ້. ຖ້າເຮົາປະຕິບັດໄດ້ເນາະ ເຮັດໃຫ້ສິນນີ້ສົມບູນ ບໍ່ຂາດຕົກບົກຜ່ອງ ຂໍ້ໜຶ່ງຮອດຂໍ້ຫ້າພຸ້ນແຫຼະ. ພະພຸດທະເຈົ້າກ່າວໄວ້ວ່າ ຈະໄປສູ່ຜົນນິບພານກໍເພາະສິນ. ສະນັ້ນ ເຮົາທັງຫຼາຍໄດ້ຍິນພໍ່ແມ່ຄູບາອາຈານເພິ່ນເທດຕະຫຼອດເນາະ. ເປັນຫຍັງຈຶ່ງມີຄວາມສຳຄັນຫຼາຍ? ພະພຸດທະເຈົ້າເພິ່ນກ່າວວ່າ ສີລັງໂລເກອະນຸດຕະລັງ ແປວ່າເປັນຢ້ຽມ ຫຼືວ່າສຸດຍອດທີ່ສຸດໃນໂລກ. ຖ້າເຮົາປະຕິບັດໄດ້ເນາະ ເປັນຫຍັງຈຶ່ງວ່າເປັນຢ້ຽມ ແລະ ສຸດຍອດທີ່ສຸດໃນໂລກ? ເພາະວ່າຈະເຮັດໃຫ້ໂລກຂອງເຮົານີ້ມີຄວາມສະຫງົບສຸກ, ການຢູ່ຮ່ວມກັນກໍມີຄວາມສະຫງົບສຸກ, ມີຄວາມສັນຕິພາບ. ຖ້າຫາກເຮົາຕັ້ງຢູ່ໃນສິນ ກິນໃນທຳ, ບໍ່ຂ້າສັດ, ບໍ່ບັງບຽດຄົນອື່ນ, ບໍ່ລັກ, ບໍ່ປະພຶດຜິດໃນກາມ, ຫຼິ້ນຊູ້ສູ່ເມຍທ່ານ, ບໍ່ຂີ້ຕົວະ, ບໍ່ຫຼອກລວງ, ບໍ່ດື່ມສິ່ງທີ່ມຶນເມົາຕ່າງໆ, ຈະເຮັດໃຫ້ສັງຄົມນີ້ເປັນຈັ່ງໃດ? ມີຄວາມສະຫງົບສຸກ, ການເປັນຢູ່ກໍມີຄວາມສະຫງົບສຸກນີ້ເນາະ. ຖ້າຫາກຄົນເຮົາເດຂາດສິນ, ບໍ່ມີສິນຈະເປັນຈັ່ງໃດ? ຄືດັ່ງສຸພາສິດເພິ່ນ ບູຮານເພິ່ນກ່າວໄວ້ວ່າເນາະ, ຫາກຄົນໃດບໍ່ມີສິນ ຈະບໍ່ວ່າເປັນຄົນທີ່ດີ, ແມ້ນຈະເປັນພະ ກໍແມ່ນເປັນພະທີ່ບໍ່ດີ, ແມ້ນຈະເປັນທະຫານ, ຕຳຫຼວດ, ພະນັກງານຕ່າງໆເນາະ, ເຈົ້າໜ້າທີ່ຕ່າງໆ ແມ່ນເປັນຄົນທີ່ບໍ່ດີ. ແມ້ນຈະເປັນພັນລະຍາຂາດສິນ ກໍເປັນພັນລະຍາທີ່ບໍ່ດີ, ແມ້ນຈະເປັນລູກເປັນຫຼານບ້ານເມືອງ ກໍຈະເປັນລູກເປັນຫຼານບ້ານເມືອງທີ່ບໍ່ດີ ຖ້າເຮົາຂາດສິນນະ ເນາະ. ການທີ່ເຮົາຈະເປັນຄົນດີໄດ້ເດ ແມ່ນຫຍັງ? ຄືການປະຕິບັດເຮັດໃຫ້ສິນນີ້ສົມບູນ. ເພິ່ນວ່າເຮັດໃຫ້ສິນນີ້ສົມບູນ ບໍ່ຂາດຕົກບົກຜ່ອງ. ຖ້າເຮົາປະຕິບັດໄດ້ເຖິງຫ້າຂໍ້ນີ້ ສິນຈະເປັນພື້ນຖານເດ້ ແມ່ອອກຕົນຍາດໂຍມ. ເຮັດໃຫ້ເຮົານີ້ມີຄວາມສະຫງົບສຸກ, ຄອບຄົວກໍມີຄວາມສະຫງົບສຸກ, ຜົວເມຍໄວ້ເນື້ອເຊື່ອໃຈກັນ, ບໍ່ນອກຮີດນອກຄອງ, ບໍ່ລະຫວາດລະແວງ, ນອກຈິດນອກໃຈກັນ. ແມ່ນຈະມີລູກມີຫຼານມີສິນ ກໍອຸ່ນອົກອຸ່ນໃຈ. ເພິ່ນວ່າຖ້າຄົນເຮົາມີສິນ ຖ້າເຮົາມີສິນແລ້ວ ຈະໄປຢູ່ທີ່ໃຈທີ່ກາຍເນາະ ຫຼືວ່າການປະພຶດປະຕິບັດ ຈະຢູ່ໃນໜ້າທີ່ ຫຼື ຊົນຊັ້ນວັນນະໃດກໍຕາມ ຈະເປັນຄົນເປັນຈັ່ງໃດ ຄົນໜ້າເຄົາລົບ ໜ້າຍົກຍ້ອງ ໜ້າສັນລະເສີນຂອງອອກຕົນຍາດໂຍມ ແມ່ນຈະເປັນພະນັກງານ ທະຫານ ຕຳຫຼວດ ເຈົ້າໜ້າທີ່ຕ່າງໆ ກໍຈະເປັນຄົນທີ່ໜ້າເຄົາລົບ ໜ້າຍົກຍ້ອງຂອງອອກຕົນຍາດໂຍມ. ສະນັ້ນ ພະພຸດທະເຈົ້າເພິ່ນກ່າວໄວ້ວ່າ ສິນນີ້ຄືສຳຄັນທີ່ສຸດ ຖ້າເຮົາປະພຶດປະຕິບັດໄດ້ເນາະ ບໍ່ໃຫ້ຂາດຕົກບົກຜ່ອງທັງຫ້າຂໍ້ນີ້ແຫຼະ. ສະນັ້ນເນາະ ຖືວ່າເວລານາທີຂອງເຮົາກໍສົມຄວນແກ່ເວລາ ຊິມອບໃຫ້ທາງລາຍການເພິ່ນດຳເນີນຕໍ່. ຫວັງວ່າອອກຕົນໂຍມຈະເຂົ້າໃຈ ເອົາປະພຶດປະຕິບັດ ເອົາແບບຢ່າງໃນການດຳລົງຊີວິດ ບໍ່ວ່າທາງຄອບຄົວ ຫຼື ສັງຄົມ ປະຕິບັດໄດ້. ສະນັ້ນ ຂໍອວຍພອນໄຊເນາະ ສຸດທ້າຍນີ້ຂໍອວຍພອນໄຊ ຂໍວິງວອນສິ່ງສັກສິດທັງຫຼາຍ ຂໍວິງວອນເອົາຄຸນພະສີລັດຕະນະໄຕ ຄຸນພະທຳພະສົງ ຈົ່ງໄປປົກປັກຮັກສາອອກຕົນຍາດໂຍມຂອງພວກເຮົາ ຈົ່ງມີແຕ່ຄວາມສຸກຄວາມຈະເລີນ ມີອາຍຸ ວັນນະ ສຸຂັງ ພະລັງ ດ້ວຍເທີ້ນ.